ສະບາຍດີທຸກຄົນ, ພົບກັນອີກແລ້ວ. ມື້ນີ້ເຮົາມາວຽກເນາະ, ກໍມາຄ່ອນຂ້າງອາວເຊົ້າແຫຼະ, ບັນຍາກາດກໍຍັງບໍ່ມີຜູ້ໃດມາວຽກເນາະ. ມາຮອດປຶບ ເຮົາກໍເຈີເອກະສານຕົກຢູ່ພື້ນເນາະ, ກໍໄດ້ຖ່າຍຄລິບໄວ້ເພື່ອເກັບເປັນຫຼັກຖານເນາະ ວ່າເຮົາບໍ່ໄດ້ເຮັດເຮ່ຍເດີ. ອັນນີ້ຈະເປັນເອກະສານຄົນຢູ່ຂ້າງໆຫັ້ນແຫຼະ ທີ່ເຂົາເຈົ້າເອົາໄວ້ເນາະ, ແຕ່ບໍ່ຮູ້ວ່າເຮ່ຍຍ້ອນຫຍັງ ສະອອກແບບນີ້ເນາະ. ເຮົາກໍໄດ້ມີການເກັບມ້ຽນໄວ້ໃຫ້ເຂົາເຈົ້າເນາະ. ຫຼັງຈາກນັ້ນເຮົາກໍໄດ້ຂຶ້ນລົດ ເກັບເຄື່ອງເກັບຂອງ ກຽມໂຕອອກໄປຕັ້ງບູດຢູ່ທີ່ງານຈັອບແຟຂອງ ຄວສ ເນາະ. ງານນີ້ຈະຈັດຂຶ້ນທຸກປີເດີທຸກຄົນເດີ, ເປັນງານກິດຈະກຳໜຶ່ງທີ່ມ່ວນຫຼາຍເນາະ. ເຄື່ອງຂອງພວກເຮົາເອົາໄປກໍບໍ່ໄດ້ມີຫຍັງຫຼາຍ, ມີແບນເນີ ມີໂບຊົວ ມີອຸປະກອນກິບເຊັດ ແລ້ວກໍເຄື່ອງອາກາດຕ່າງໆເນາະ. ນີ້ກໍແມ່ນພາບບັນຍາກາດໃນບູດຂອງພວກເຮົາເນາະ. ນ້ອງໆກໍໃຫ້ຄວາມສຳຄັນກັບງານໃນບູດຂອງພວກເຮົາຫຼາຍເນາະ, ເພາະວ່າບູດຂອງພວກເຮົາກໍເປັນບູດໜຶ່ງທີ່ມີຄວາມໜ້າສົນໃຈຫຼາຍເນາະ. ກະທຸກໆປີກະເຕັມແບບນີ້ເລີຍແຫຼະ, ບູດຂອງເຮົາຄົນກະຫຸ້ມເຕັມເລີຍເນາະ. ບໍ່ແມ່ນວ່າມາເອົາຂອງແຈກຂອງແຖມໃດ, ມາເອົາຂໍ້ມູນຕ່າງໆຂອງບໍລິສັດເຮົາເນາະ, ເພາະວ່າເປັນການຕັ້ງບູດທີ່ໜ້າສົນໃຈ. ໃຜໆກໍຢາກເຂົ້າຮ່ວມເນາະ. ບໍ່ແນ່ໃຈວ່າໃນມື້ນັ້ນ ຜູ້ທີ່ເຂົ້າມາຊົມວິດີໂອນີ້ຈະໄດ້ເຫັນບູດເຮົາໃນງານນັ້ນບໍ່ເນາະ, ແຕ່ວ່າເປັນງານຢູ່ ຄວສ ທຸກໆປີເດີ. ມີບໍລິສັດຫຼາຍໆບໍລິສັດເຂົ້າຮ່ວມເນາະ. ຜູ້ໃດສົນໃຈປີໜ້າກໍໄປໄດ້ເດີ, ບໍ່ໄດ້ວ່າປີນີ້ບໍ່ທັນກໍໄປປີໜ້ານະຈ້າທຸກຄົນ. ມາຮອດນີ້ເນາະ ວິດີໂອຂອງພວກເຮົາກະຊິຈົບລົງ, ໃກ້ຈົບລົງແລ້ວ. ຝາກທຸກຄົນທີ່ເຂົ້າເບິ່ງວິດີໂອແລ້ວ ກົດຕິດຕາມໃຫ້ແດ່ເດີ. ຂໍໃຫ້ມື້ນີ້ເປັນມື້ທີ່ດີຂອງທຸກຄົນເດີ. ໄປກ່ອນນະຈ້າ, ບາຍບາຍ.